ປ້າ ໄດ້ຫຼາຍອີ່ຫຼີເນາະ. ເອົາແຫຼະ ໂອ້ຍ ລວກມາແຕ່ທ່ຽງ. ຮະ ລວກຮຽບຮ້ອຍແລ້ວບໍ່ນີ້? ທຸກຄົນເອີຍ ຊິກິນເບິດບໍ່ນີ້ຫະ? ເອີ ເບິດແລ້ວນະ ບໍ່ເບິດກໍເອົາໄວ້ແຫຼະ. ເພິ່ນໃສ່ຜົງຊູລົດ ແລ້ວກະຂະໜໍ່ເນາະ. ໂດຍ. ນີ້ກໍມາຫາບ່າວສຸກ ມາຮອດເຮືອນເພິ່ນ ລົດຈັກກໍຈອດຢູ່ນອກ ປະຕູເຮືອນເພິ່ນກໍເປີດໄວ້ຢູ່ໄດ໋ທຸກຄົນເອີຍ. ເພິ່ນຢູ່ເຮືອນບໍ່? ປ້າ ເພິ່ນໄປໃສເດ? ບໍ່ເຫັນເນາະ. ເອີ ທຸກຄົນເອີຍ ບ່າວສຸກ ບ່າວສຸກ ອ້າວ ມີໃຜຢູ່ເຮືອນທຸກຄົນເອີຍ? ເຄາະປະຕູ ບໍ່ມີໃຜຢູ່. ບ່າວສຸກ ມາ ຢູ່ຫ້ອງນ້ຳບໍ່? ອ່ະ ຫ້ອງນ້ຳກໍບໍ່ເຫັນ. ອ່ະ ມາແຕ່ໃສນາງແພ? ມາແຕ່ນາ. ມາແຕ່ນາ? ອ້າວ ກຳລັງມາບໍ່ນີ້? ເອີ. ບ່າວສຸກເດລະ? ລາວກໍຍ່າງມານຳຫຼັງ ລາວຖືກະສາມແມງຄາມມາ. ເອີ ພາກັນໄປເອົາແມງຄາມບໍ່? ເອີ. ໃສລະ? ຂ້ອຍລະເອີ້ນຫາບໍ່ເຫັນ ຄິດວ່າໄປທາງໃດ ຜູ້ທຸກຄົນເອີຍ. ລະພາກັນມາແລ້ວ ພາກັນມາແຕ່ໃສ? ເອົາ ມາແຕ່ເອົາແມງຄາມຢູ່ນະ. ມາແຕ່ເອົາແມງຄາມ. ເອີ ສະມາເປີດປະຕູໄວ້ອີກຊະ. ໂອ້ຍ ໄປຄົນດຽວນະ ໄປເອົາແມງຄາມແລ້ວກໍມາ. ເອີ ຂ້ອຍຮູ້ວ່າເຈົ້າຢູ່ເຮືອນ ເຫັນເປີດປະຕູໄວ້ອີກ. ປ້າ ໄດ້ຫຼາຍອີ່ຫຼີເນາະ. ເອົາແຫຼະ ໂອ້ຍ ລວກມາແຕ່ທ່ຽງ. ຮະ ລວກຮຽບຮ້ອຍແລ້ວບໍ່ນີ້? ທຸກຄົນເອີຍ ໄດ້ຫຼາຍອີ່ຫຼີເນາະ. ໂອ້ ໄປມານາ ໄປເອົາ ໄປແມງຄາມ ກໍມີນາງໄຊນາງແພ ແລ້ວກໍໄດ້ຫຼາຍ ແລ້ວກໍລວກ ຢ້ານມັນບິນໄປ. ເອີ. ໂອ້ ຫຼາຍນະ ທາງໜ້າເຮົາ ທາງໜ້າ. ເພິ່ນລະເປີດປະຕູໄວ້. ໂອ້ ໄປຄົນດຽວນະ. ຂ້ອຍລະເອີ້ນໄວໆ. ເອີ. ຄິດວ່າເຈົ້າຢູ່ເຮືອນແລ້ວ ເຫັນເປີດປະຕູ. ລວກປາແລ້ວຊິຂົ້ວກິນນະ ເອີ ໄປພາກິນເດີນະ. ເອີ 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 ຊິຂົ້ວບໍ່ບາດນີ້ບໍ່? ເພິ່ນລວກຮຽບຮ້ອຍແລ້ວ ເພິ່ນຊິເຮັດຈັ່ງໃດ ເດັດປີກບໍ່? ເອີ ເປັນປີກ ເປັນປີກ ເປັນຕີນມັນອອກ ແລ້ວກໍເອົາໄປຂົ້ວ ເອົາໄປລ້າງ ເອົາໄປຂົ້ວນະ. ເອີ ເອີ ຫຼາຍອີ່ຫຼີເດ້ທຸກຄົນເອີຍ. ພາກິນເດີນະເດີ. ຊິກິນເບິດບໍ່ນີ້ຫະ? ເອີ ເບິດແລ້ວນະ ບໍ່ເບິດກໍເອົາໄວ້ແຫຼະ. ທຸກຄົນເອີຍ ຫຼາຍແຮງອີ່ຫຼີ. ຂາຍບໍ່ ມີຊິຂາຍຢູ່ບໍ່ນີ້? ເອີ ບໍ່ໄດ້ຂາຍ ເພິ່ນໜ້າຈະເປັນຕີນມັນຂົ້ວກິນ. ເອີ ມັນເລືອກກິນຂາຍ ມັນໃສ່ເອົາໄປຂາຍ. ເອີ. ຕີນມັນ. ເອີ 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 ທຸກຄົນເອີຍ. ອັນນີ້ໜ້າເສີບໄປນະ. ພີ່ຕີມກ່ອນນະເອີຍ. ເອີ ເອີ. ປ້າກໍເປັນໃສ່ນາງແພມານະ ໂອ້ຍ ຢູ່ຫຼັງບ້ານ ມີຫຼາຍເນາະ. ໂອ້ຍ ຍ່າງໄປທາງນັ້ນແຫຼະ ໄປ ໂອ້ຍ ພໍ້ຫຼາຍ. ນີ້ເພິ່ນກໍຊິເດັດ ເດັດອອກຈັ່ງຊີ້ນະທຸກຄົນ. ເອີ ອອກປີກອອກຕີນມັນແຫຼະ ມັນຈະກິນງ່າຍ. ເອົາໄປຂົ້ວໄປທອດກໍໄດ້ນະ. ໄປຂົ້ວໄປທອດເນາະ. ນີ້ຕົວນີ້ ເອີ ນີ້ນະ ເຫັນບໍ່ ເພິ່ນຕົ້ມນ້ຳຮ້ອນແລ້ວກໍລວກອອກມາ ກໍຊິເປັນປະມານນີ້ເນາະ. ຕາຍແລ້ວມັນຈະເດັດອອກງ່າຍເພິ່ນວ່າ. ເອີ ເອີ ມັນບໍ່ຕາຍ ມັນເກາະມືເກາະ. ເອີ ມັນເກາະມື. ແລ້ວພໍແລ້ວກໍເອົາປີກມັນອອກຊີ້ນະ. ເອີ ມັນກິນງ່າຍແລ້ວ. ຈະກິນງ່າຍ ແຊບໄດ໋ແມງຄາມນີ້ເນາະ. ເອີ ແຊບ ໄດ້ຫຼາຍອີ່ຫຼີໄດ໋ທຸກຄົນເອີຍ. ເອີ ສ່ວນຫຼາຍກໍມາກິນນຳເພິ່ນເທື່ອໜຶ່ງນະ. ເອີຍ ອີນາງໄຊກັບນາງແພເອົາມາ ໂອ້ຍ ໂທເອົາລຳກິນນຳ. ກິນແລ້ວ ໂອ້ຍ ຈະໄດ້ເອົາເມືອນຳ ແຕ່ຢ່າກົວນຳອີນາງ. ໂອ້ ນີ້ຄັກແລ້ວ ໄດ້ຫຼາຍນີ້ ບໍ່ໃຫ້ແບ່ງໃຫ້ນະບໍ່? ເອີ ໂອ້ຍ ມັນເຫຼືອກິນພຸ້ນແຫຼະ. ເຫຼືອຢູ່ດອກເນາະ. ເອີ ເຫຼືອກໍເອົາເມືອແຫຼະ. ບໍ່ ກູໄປຫາແຕ່ເຊົ້າກໍອີນາງໄຊເລາະມາເລີຍ. ດີອີນາງນີ້ມາຫາ ເພື່ອນກໍບໍ່ໄດ້ເລາະໄປວັນເສົານີ້ນະ. ບໍ່ ຄືບໍ່ລັອກຊະ? ເອີ ໄປເລີຍ ໄປໃສ່ກາແຟນີ້ ໄປກັນ. ໃກ້ໆນີ້ໄຄດອກ ມີຫຼາຍເນາະຍາມນີ້ເນາະ. ໂອ້ຍ ຊິມືດແລ້ວນະ ເອີ ມືດຝົນກໍມືດແລ້ວ. ນາງແພເປັນຈັ່ງໃດ ຊິມາໜ້າບູດຢູ່? ເອີ ມີແຕ່ຢາກຫາຍເດ. ບໍ່ ໜ້າບູດເລີຍ. ມີແຕ່ຢາກຫາຍ. ເອີ ໄປເຮັດອີຫຍັງຜິດໃຈເພິ່ນ? ຈັກແລ ໂອ້ນະ ຈັກວ່າມັນມີນາງແພ. ບໍ່ຍາກ ແລ້ວຊິເມືອປະຕິ. ເອີ. ມີແຕ່ຢາກຫາຍ. ໂອ້ ຈັກເປັນຄົນແນວໃດ? ຢ່າຫາຍ ຂ້ອຍມາດູນີ້ບໍ່ຈັກ. ຈັກແລ ລົມບໍ່ດີ. ຢ້ານວ່າຂ້ອຍທ່ຽວມາເລື້ອຍໆ ເພິ່ນຢາກຫາຍ. ອັນນັ້ນນາງເອີຍ ປິດກ່ອນນາງເອີຍ. ໂອ້ຍ ຖ່າຍເລີຍນາຍ. ມີແຕ່ບັດເພິ່ນປິດແລ້ວນະທຸກຄົນເນາະ ບັດເພິ່ນໄປຂົ້ວແລ້ວຊິຖ່າຍໃຫ້ເບິ່ງອີກເນາະ. ກະເດັດໄດ້ຫຼາຍແລ້ວເນາະທຸກຄົນເນາະ. ນີ້ເອົາປີກ ເອົາຂາ ເອົາຕີນມັນອອກລະ. ໂຕນີ້ກໍຍັງບັກຫຼາຍໆມັນ. ເອົາປີກບໍ່ທັນໝົດ. ເພິ່ນລວກມາແຕ່ນາເດ້ທຸກຄົນເອີຍນີ້. ໂອ້ ຫຼາຍ ເອີ ຢ່າມັນບິນນະ. ໂອ້ ໃສ່ນ້ຳໄປ. ໄດ້ຫຼາຍແລ້ວກໍ ໂອ້ຍ ໃສ່ນ້ຳແພໄປລວກຢູ່ຖຽງ ແລ້ວກໍເອົາມາບ້ານ. ແລ້ວກໍເອົາມາບ້ານເນາະ. ຫຼາຍແຮງອີ່ຫຼີ. ກິນເບິດບໍ່ນີ້? ບໍ່ ໂອ້ຍ ໃສ່ຈະໄປຂາຍ. ຈະໄປຂາຍ. ຂາຍຈັ່ງໃດລະນີ້? 10 ຕົວ 5000. 10 ໂຕ 5000. ຂາຍບໍ່ແພງເນາະ. 10 ໂຕ 5000 ຂ້ອຍກໍຊິເອົາຄືກັນແຫຼະຊັ້ນນະ. ໃສ່ຖົງຂ້ອຍນີ້ເດີ. ພໍປານນັ້ນ ພໍປານນັ້ນເນາະ. ພໍແລ້ວ ໂຕນີ້ເອົາໄວ້ຂາຍ. ເອົາໄວ້ຂາຍ ວ່າຊິຂໍມາກິນຢູ່ເຮືອນ ກໍຈະເອົາໄປຂາຍ. ຈະໄປຂາຍນະເອີຍ. ໂອ້ຍ ຢາກໄດ້ເງິນ. ລະເຕີບແລ້ວ 300 ໂຕນະ. ຂ້ອຍເດັດຊ່ອຍໃຫ້ແດ່ ບໍ່ໃຫ້ຂ້ອຍແດ່ບໍ່? ກໍກິນນີ້ແຫຼະ. ຮະ? ກໍກິນນຳກັນແຫຼະ. ກິນນຳກັນ. ຈະໄດ້ຈະເດັດ. ກໍໄດ້ຊິແຫຼະ. ອັນນີ້ລະເອົາຕີນມັນອອກ. ຄັກເນາະ. ຫຼາຍໆອີ່ຫຼີ. ເດັດຕີນ ເອົາປີກມັນອອກແລ້ວນະ. ເອົາ ຊິຂໍເດັດຊ່ອຍບ່າວສຸກກ່ອນບັດນີ້ເນາະ. ບ່າວສຸກລະຊິເຮັດສູ່ກິນບັດນີ້ ລ້າງກ່ອນເນາະ. ເອົາໄປລ້າງແຫຼະ ເອົາໄປລ້າງກວດແລ້ວນະ. ໂອ້ ລ້າງນ້ຳມັນອອກນະ. ລ້າງມັນສະອາດສະອາດ. ໂດຍ. ບ່າວສຸກຊິເຮັດສູ່ກິນ ມື້ນີ້ຄືຊິແຊບເນາະ. ກໍແຊບແຫຼະ. ໂອ້ຍ ສອງເທິງເລີຍ. ແຕ່ສອງບໍ່ເຖິງ. ເຖິງບໍ່? ບໍ່ເຖິງດອກ. ບໍ່. ໂອ້ຍ ລ້າງມັນ ເພາະມັນມີກິ່ນນະ ເອີຍ ລ້າງມັນມີກິ່ນ. ລ້າງບໍ່ໃຫ້ມີກິ່ນ. ເປັນຕາແຊບເດ້ທຸກຄົນເອີຍ ມັນໄຂ່. ໂອ້ຍ ຕົວແມ່ ໂອ້ຍ ໄຂ່ນະ ໂອ້ຍ ໄຂ່ເຕັມທ້ອງ. ນ້ອງໃສ່ ປິດອອກເບິ່ງອັນນີ້ຫະ. ປິດອອກແນ່ນີ້. ເອີຍ ປິດກະບໍ່ໝົດ. ໂອ້ຍ ຂາແຫ້ງກິນເຂົ້ານະ. ລວກມາແຕ່ນາເດ້ອັນນີ້. ເຈົ້າບໍ່ຈັກຈັບໃສ່. ເຮັດຈັ່ງໃດບັດນີ້ ປຸງບໍ່? ປຸງໂລດ ປຸງງານແລ້ວກໍ ຂົ້ວ ຂົ້ວບໍ່ ຫຼືທອດເອົາ? ນັ້ນຊິແຊບ ເຮັດເອົາແລ້ວ. ບໍ່ມີນ້ຳມັນ ບໍ່ໄດ້ທອດດອກ. ເຊຟສຸກໄດ໋ ມື້ນີ້ຊິເຮັດສູ່ກິນ. ເອົາໃສ່ມາ. ບ່າວສຸກເພິ່ນກະຊິປຸງແລ້ວເນາະ ບັດນີ້ເນາະ. ປຸງແລ້ວບັດນີ້. ໂອ້ ໃສ່ຜົງນົວນະເອີຍ. ແຕ່ມັນບໍ່ເຫັນລົງຜົງນົວກໍໄດ້. ເອີຍ ອັນນີ້ນະ. ແຊບເວີຍ. ໃສ່ຫຍັງຕົວນີ້? ລົດດີຂະໜອມ. ອັນນີ້ຕະ ໂອ້ ຕະນາບໍ່ຈັກວ່າເອີ້ນຂະໜື. ຂະໜື. ກໍໃສ່ແຫຼະ. ບັດນີ້ຈັກແລ້ວເນາະ. ອັນນັ້ນ. ຮະ? ພີ່ນ້ອງຜູ້ບໍ່ເຫັນເຈົ້າໄປອັນນີ້. ເພິ່ນໃສ່ຜົງຊູລົດ ແລ້ວກະຂະໜໍເນາະ. ໂດຍ. ໂອ້ ບໍ່ມີໃບນະໃສ່ນະ. ໂອ້ ໃສ່ໃບມະກູດນະ ເອີຍ ນັ້ນນະ. ແມ່ນຫັ້ນແຫຼະ. ມັນບໍ່ມີ. ຖ້າກິນນຳເດີ. ແຊບ. ໂອ້ຍ ຕົກນະເອີຍ. ຖ້າໃຫ້ມັນສຸກແລ້ວ ເຮົາຈະມາກິນພ້ອມກັນເນາະທຸກຄົນເນາະ. ເອົາເນາະທຸກຄົນເນາະ ນີ້ບ່າວສຸກເພິ່ນກໍຂົ້ວຮຽບຮ້ອຍແລ້ວ. ຕາແຊບເດ້ທຸກຄົນ. ໂອ້ ຕາແຊບເນາະ. ກິນກ່ອນໝູ່ລະ. ໂອ້ຍ ຫິວເຂົ້ານະ. ບໍ່ ໄດ້ໜັກເລີຍ. ກິນ ກິນ ກິນ. ແມ່ນແລ້ວ ຕົວເນື້ອມັນນະ. ໂອ້ ທຸກຄົນເອີຍ ສີນັ້ນ ຕົວແມ່ແຮ່ງມີແຕ່ໄຂ່. ໃສ່ຕົວແມ່ ຫາເບິ່ງຕົວແມ່. ເອົາຊິເບິ່ງນະ. ໄຂ່ບັກຫຼາຍມັນ. ທ້ອງເຕັງໆເລີຍເນາະ. ໄດ້ໜັກເລີຍ. ນີ້ນະ ແຊບເລີຍ. ໄຂ່. ມາເດີທຸກຄົນເອີຍ ມາກິນນຳກັນເດີ. ມາເດີ ມາກິນນຳບ່າວສຸກເດີ. ເອົາກິນກ່ອນແມ່ນຄັກ. ໂອ້ຍ ມາແຕ່ເອົາ ຄືມາສະໜອນເຮືອນ. ໂອ້ຍ ອີນາຍລາວມາ ລາວມາຫາເຮົາບໍ່ເຫັນເຮົາ. ໂອ້ຍ ຍ່າງເຂົ້າໄປທາງນັ້ນ ເຮືອນກໍບໍ່ໄດ້ລັອກ. ໂອ້ຍ ໄປແນວໃດເຮືອນບໍ່ຈັກລັອກ. ໂອ້ຍ ໄປຄົນດຽວ ເອີ ຂ້າງລວກມາແຕ່ນາ. ຢ່າໃນໂຈນຊິລອຍຂຶ້ນເຮືອນເຈົ້າ. ເອີ ນີ້ ໂອ້ຍ ຫອມນະເອີຍ. ຕ້ອງມີຕົວໃຫຍ່ໆນະ. ໂອ້ ໂຕ ໂຈນຜູ້ຍິງຫຼືໂຈນຜູ້ຊາຍ? ເປັນຕົວບັກໃຫຍ່ນະເອີຍ. ເອົາໄປເລີຍ ກິນດັງໆເດີ. ກິນ ກິນ ກິນກ່ອນໂລດເຈົ້ານະ. ຈັ່ງໃດຊິວ່າຂ້ອຍກິນຫຼາຍ. ເອີ ອັນນີ້ກໍກິນໄດ້ນະ ຫົວມັນນະ. ກິນໄດ້ເບິດຫັ້ນແຫຼະ. ໂອ້ ແຊບອີ່ຫຼີນະ. ໂອ້ຍ ຍັງໃສ່ແຫນຢູ່. ໂອ້ ມັກແຫຼະອັນນີ້. ແຊບ. ກິນກັບເຂົ້າກໍໄດ້ນະ. ໄດ້ເບິດຫັ້ນແຫຼະເນາະ. ເອີ ອັນນີ້ກິນກັບເຂົ້າ. ເອົາ ແຊບ. ໂອ້ ຕົວແມ່ ໂອ້ ມັນໄຂ່ແຊບຫຍັງ. ເຈົ້າບໍ່ກິນບໍ່? ເບິ່ງຊີມກ່ອນ. ຊີມນະ. ຊີມຕົວແມ່ນີ້ແຫຼະ ມັນຈັ່ງແຊບເນາະ. ທຸກຄົນ ໃຫຍ່ສ່ຳໜ້າບ່າວສຸກ. ທຸກຄົນເອີຍ ແຊບບໍ່ນະ? ມີໄຂ່ເນາະ. ໂອ້ ເອົາກິນແລ້ວກະ ໂອ້ຍ ນ້ອງຊາຍເອົາໄປຂາຍຢູ່ຕະຫຼາດ. ຈະໄປຂາຍ. ບໍ່ໄດ້ໄປຕະຫຼາດແລ້ວ ຊິເລາະແຖວຫົນທາງເອົາ. ມາ ເອີ ຢູ່ໜ້າເຮືອນເຈົ້ານີ້ເດ້. ເອີ ມີໃຜຖືດອກ ເຂົາບໍ່ໄດ້ຂາຍທາງນະຍາມ. ມາ ມາເລາະຂາຍແຕ່ພຸ້ນແຫຼະ ແຖວເຮືອນເພິ່ນ. ເອົ້າ ບາດນີ້ກໍຊິໃຫ້ພໍ່ສຸກກິນເຂົ້າກິນນ້ຳກ່ອນແລ້ວບາດນີ້ເນາະ. ມີແຕ່ວ່າພົບກັນຄລິບໜ້າເນາະທຸກຄົນ. ໂອ້ຍ ແຊບແຮງ. ເອີ.